ກະຖືວ່າການເຄັ່ງຄັດນຳໃນກະຕິກາຂອງທາງມວຍຄິກບັອກຊິງ ຂອງທາງສະຫະພັນຄິກບັອກຊິງບາງກອກ ຖືວ່າແຂ່ງຂັນສາມຍົກ. ໃນການທີ່ຫ້າມນຳໃຊ້ອາວຸດນັ້ນກະມີສອກເນາະ ບໍ່ໄດ້ໃຊ້ ມີສອກ ມີກອດຄໍ ຫຼືວ່າປ້ຳຕີເຂົ່າ. ກະລໍຖ້າເນາະ ຫົວໜ້າຄ້າຍມວຍແຕ່ລະຄ້າຍ ຄາດກະວ່າເດືອນໜ້າ ກະຕິການຳໃຊ້ກະຈະອອກມາແລ້ວເນາະ ເພື່ອໃຫ້ແຕ່ລະຄ້າຍມວຍໄດ້ໄປນຳໃຊ້ກະຕິກາຂອງການແຂ່ງຂັນ. ເອົາ ທ່ານຜູ້ຊົມ ກ່ອນຈະໄປຕິດຕາມມວຍຄູ່ທີໜຶ່ງ ກະຂໍຮຽນເຊີນເນາະ ບັນດາທ່ານແຂກຜູ້ມີກຽດ ກອງຊົມກອງເຊຍ ລຸກຂຶ້ນເພື່ອເຄົາລົບເພງຊາດ ຂໍຮຽນເຊີນ. ການເຄົາລົບເພງຊາດ.ປັນຫານີ້ ໂອ້ ຄ້າຍມວຍແຕ່ລະຄ້າຍເນາະ ເກີດອອກເນາະ ອອກໜ້າ. ເອົາລະ ຂອງການແຂ່ງຂັນປະຈຳວັນທີ 20 ທີ່ເວທີມວຍຕະຫຼາດດອນນົກ ຖືວ່າເກມເລີ່ມເປີດແລ້ວ. ເອົາ ຊື່ວ່າເປັນນັກກິລາຈາກໄທ ເອກະຊົນ ຂອງສີແດງນັ້ນຈະໄດ້ຮູບຮ່າງໃຫຍ່ຂຶ້ນມາໂຕເຕ້ ຕໍ່ຈາກສາມຝັ່ງ ໂຕເຕ້ ເຕະຊ້າຍ ເຕະຂວາຄືກັນ ບໍ່ຕ້ອງກອດ ບໍ່ຕ້ອງກອດ ບໍ່ຕ້ອງປັ້ມ ແລ້ວຕີມາ ອອກແຂ້ງຢ່າງດຽວ. ເອົາແລ້ວ ບໍ່ທຳມະດາ ເປັນມວຍເກັ່ງໜ້ອຍ ເກັ່ງເຈີເກັ່ງ. ເອົາລະ ໃສ່ເສັ້ນທາງຢູ່ມຸມສີແດງ ຈັບຂຶ້ນມາ ໂອ້ຍ ເປັນຂອງທະນອງເຈີດີ ມຸມສີຟ້າເປັນມວຍທຳມະດາ ຈາກບ້ານຂອງສີແດງ ໄດ້ໄປຂອງທາງສິງໂຕພະນົມ ຂອງທາງອາຈານໄຊບັນຊາ. ເອົາແລ້ວ ຕໍ່ໄປ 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 ຕີມັນຕໍ່ ຕໍ່ໄປຍັງ ຕີມັນຕໍ່ໄປ ຕໍ່ໄປ ຕໍ່ໄປ ຕາມໄປນະ ບໍ່ມີເບິ່ງມີດາ ບໍ່ມີຈັງຫວະ ອອກເລີຍ ອອກເລີຍ ແໜ້ນບໍ່ມີ ເອົາແລ້ວ ສາມ ສາມ ເອົາແລ້ວ ກຳມະການຈະຕັດໃຫ້ ເຕະເອົາຜູ້ທີ່ໂຕເຕະ ແລ້ວມີໝັດຂອງຜູ້ຊາຍ ໜຶ່ງ ສອງ ເຕະຂວາ ໜຶ່ງ ສອງ ຍັງບໍ່ເຂົ້າ. ນຫຼັກ ແຕ່ຂວາມັນຈັບບໍ່ໄດ້. ເອົາແລ້ວ ແຕ່ວ່າ ສີແດງ ໃຈມັນບໍ່ວ່າ ໃຈເຢັນໆ ເປີດຍົກທີໜຶ່ງ ຖືວ່າໂຊສິລະປະ ລູກເຕະກັນຂອງທີ່ນີ້. ລືມກົດໝວກໄວ້ໃຫ້. ວິລະຊົນເນາະອາຈານ ວິລະຊົນເນາະ ວິລະຊົນກໍດີເນາະ. ວ່າເປັນມວຍທັງຄູ່ ວ່າທີ່ນີ້ວ່າເປັນລຸ້ນເຍົາວະຊົນລຸ້ນໜຶ່ງ ຖືວ່າແລ້ວປີໃໝ່ ເປີດໂອກາດໃຫ້ລຸ້ນສູ່ຮອບລຸ້ນນ້ອຍ. ບໍ່ແມ່ນທຳມະດາແລ້ວ ອອກໄປ ອອກໄປເຮັດຄຸກໄດ້ ຂອງທ່ານເອກະຊົນ ໂອ້ຍ ເອົາແລ້ວ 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 ໂອ້ ໂອ້ ເປັນຜົນງານທີ່ບໍ່ໃສ່ວັນຈັນອີກແລ້ວ ເປັນບໍ່ໃສ່ວັນຈັນອັນຕະລາຍເນາະ. ອຸ້ຍ ເປັນຈັງຫວະໄວ້ ເອົາແລ້ວ ຕີ ຫັກເລີຍ ໂອ້ ເອົາແລ້ວ ໂຈເຕ້. ເອົາມັນມານີ້ເລີຍ ບອກເລີຍ ຊິພາມາ. ໂອ້ ອັນຕະລາຍເນາະ ນັກກິລາບໍ່ໃສ່ວັນຈັນ. ໂອ້ ດັງບໍ່? ເອົາ ຍັງບໍ່ເປັນຫຍັງ. ໂອເຄ ເອົາແລ້ວ ໂອເຄ ໄປ ໂອເຄ ແລ້ວ ເອົາແລ້ວ ແລ້ວຕົວທີສອງ. ໃສ່ຄັນຢາງ ຄັນຢາງບໍ່ມີ. ເຮັດແນວໃດ ແນວໃດ ເຮັດມາເບິ່ງກັນ. ເອົາໄປສຽບ ສຽບ ປັກສຽບ. ຄົບສາມຍົກ ທັງຄູ່ກໍເຂົ້າໄປກອດກັນເນາະ ສະແດງຄວາມມີນ້ຳໃຈນັກກິລາ ທີ່ວ່າຊ່ວຍກັນສ້າງແຕ່ຍັງລຸ້ນນ້ອຍໆເນາະ ລຸ້ນສືບທອດ. ຖືວ່າເສົາໜ້ານີ້ວ່າເປັນມວຍລຸ້ນໃຫຍ່ເນາະ ເສົາຕໍ່ໄປ. ສຳລັບເສົານີ້ເປີດໂອກາດໃຫ້ນັກມວຍລຸ້ນສືບທອດ ເປັນທີມຊາດເປັນຝ່າຍຊະນະ. ເອົາ ກະຂອບໃຈນຳກຳມະການເນາະ ອາຈານສັນໄຊ ເສນາວົງ. ໂອ້ ຖືວ່າທາງມຸມສີຟ້າກະເປັນຝ່າຍເອົາຊະນະມຸມສີແດງ ກໍຄືທາງໂຕເຕ້ ສ ຊຽນສານພັນ ໄປແບບສຽດສິວເນາະ. ກະຂອບໃຈນຳກຳມະການ ທາງອາຈານສັນໄຊ ເສນາວົງ. ກຳມະການໃຫ້ກຽດຕັດສິນມວຍຄູ່ທີສອງ ກະຂໍເຊີນເລີຍເນາະ ທ່ານອາຈານ ວຽງໄຊ ນອນວິໄລ ກຳມະການໃຫ້ຄະແນນສາມທ່ານ ປະຈຳທີ່. ກຳມະການຕຽມພ້ອມແລ້ວ. ຖືວ່າເສົານີ້ເປີດໂອກາດໃຫ້ນັກມວຍລຸ້ນສືບທອດ ໂອ້ ຖືວ່າເປັນລຸ້ນນ້ອຍ ໄດ້ມີໂອກາດ ເພາະວ່າລຸ້ນໃຫຍ່ນີ້ທ່ຽວປີໃໝ່ກັນບໍ່ທັນຟື້ນເນາະ. ກະເສົານີ້ມອບໃຫ້ລຸ້ນສືບທອດ ຖືວ່າລຸ້ນນ້ອຍນີ້ບໍ່ໄດ້ໄປທ່ຽວທາງໃດ ເພິ່ນວ່າຊ້ອມຢູ່ຄ້າຍຕະຫຼອດ. ເອົາ ຖືວ່າມວຍຄູ່ທີສອງ ຄູ່ທີສອງ ນັກມວຍມຸມສີແດງ ຕາມໄປພົບກັບນັກມວຍມຸມສີແດງ ສຸກສະຫວັນ ຈາກຄ້າຍມວຍສິດໂຕ ທາໂດ. ສຳລັບຄູ່ຕໍ່ສູ້ຂອງມຸມສີແດງ ນັກມວຍມຸມສີຟ້າ ນ້ອງບີ ສ ມຸກ ອາ. ກອງເຊຍຂອງຜີ. ເນາະ ຕ້ອງເຊີນ. ຖືວ່າມື້ນີ້ຄ້າຍມວຍຂອງທ່ານອາຈານໄຊບັນຊາ ຖືວ່ານຳໄປແລ້ວ ໂອ້ ເອກະຊົນ ສິດໂຕພານຸ ມາເບິ່ງວ່າທາງ ທີລະຊົນເນາະ ຫຼືວ່າຈະເປັນທາງສຸກສະຫວັນຄົນດຽວກັນເນາະ ແຕ່ວ່າທາງຄ້າຍມວຍ ສ.ຫົວອະລຸນນັ້ນ ບໍ່ແມ່ນທຳມະດາເນາະ. ໂອ້ ຖືວ່າພວກທ່ານນັ້ນເປັນຕາໜ້າຮັກທັງຄູ່ ຖືວ່າໃກ້ຄຽງກັນ ບໍ່ມີໃຜໄດ້ປຽບເສຍປຽບ ເພິ່ນວ່າປາກກວ້າງບໍ່ເທົ່າ. ເອົາ ແມ່ຄ້າມາທີ່ຊະລະ. ເອົາລະ ທາງດ້ານມວຍຄູ່ທີສອງ ຫຼັງຈາກນັ້ນໄດ້ເຂົ້າຈັບ ຄູ່ທີສີ່ ເອົາແລ້ວ ເອົາແລ້ວ. ເຕະ ຈິ້ມ ເຕະ ໄວກວ່ານີ້ບໍ່ແມ່ນທຳມະດາແລ້ວ ຈະມີການນັບ ນັບ ນັບ ໄປ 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 ເອົາລູກບອນອອກໄປແລ້ວ ເອົາໄປ ຈັງຫວະກະແທກໄວ້ ເອົາແລ້ວ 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 ສາມຂາຈະອອກແຂ່ງ ມາໄປ ຕີເຂົ້າ ຕີເຂົ້າໄປ ເອົາແລ້ວ ເອົາລະ ຕີ ຕີເຂົ້າໄປ ເປີດແທງ ຕ້ອງມີ ຕີເຂົ້າໄປ ແຕ່ວ່າທາງນີ້ເພິ່ນຈະບໍ່ອະນຸຍາດໃຫ້ຕີຫຼາຍ ເຕະຂວາ ປັດຂວາ ເອົາແລ້ວ ນ້ອງບີຈີ້ເຂົ້າໄປ ເຈີທາງຂວາ ຕີເຂົ້າ ເອົາໄປຕາມ ອອກໄປ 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 ນ້ອງບີບໍ່ສົນໃຈ ແລ້ວນ້ອງບີຈີ້ເຂົ້າໄປ ຍັງໄປ ໂອ້ ຈັງຫວະການອອກອາວຸດນັ້ນ ຍັງຂາດໆ ເບິດຍົກໄປກ່ອນ ຖືວ່າເປັນມວຍໃໝ່ທັງຄູ່ ການອອກອາວຸດນັ້ນຍັງຂາດໆເນາະ ບໍ່ຕໍ່ເນື່ອງ. ໃໝ່ໆ. ໄປກັບເມຍຂ້າໝູລະ ໄປກັບເມຍຂ້າໝູລະ ຂ້າໝູອັນນີ້. ອໍ ປີໃໝ່ຄືວ່າບໍ່ມີຕົວໜຶ່ງ. ດຽວເຮົາເຂົ້າສູ່ຍົກທີສອງ ຂອງການແຂ່ງຂັນຄູ່ທີສອງ. ຄູ່ທີ 12 ອໍ ຄູ່ໜຶ່ງ ຄູ່ສອງ 12 ນີ້. ຊະນະມາລະ. ຍົກທີສາມ ຖືວ່າເປັນຍົກສຸດທ້າຍແລ້ວ ເອົາໃຫ້ເຕັມທີ່ເລີຍ 3 ນາທີເທົ່ານັ້ນ. ເບິ່ງວ່າກຳມະການຈະໃຫ້ແບບໃດ. ໂອ້ໂຫ ເບິ່ງວ່າຜົມສີຟ້າຈະແຊງຜ່ານຫຼືບໍ່. ໂອ້ຍ ເບິ່ງເຈົ້າສະໜາມ ເຈົ້າສະໜາມ ໂອ້ຍ ໂອ້ ເອົາຜ້າມາອະນາໄມ. ໂອ້ ສົງໄສ ໂອ້ ເອົານ້ຳພວກໃສ່ນ້ຳ ເອົານ້ຳລ້າງ ເອົານ້ຳພວກໃສ່ກ່ອນ. ຄ່ອຍໆ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ສະເໝີກັນເນາະ. ໂອ້ ແຊງບໍ່ຜ່ານ ເກືອບໄປເນາະ. ໂອ້ ບໍ່ເປັນຫຍັງ. ເນາະ ເກືອບໄປ. ເປັນມວຍມາແທນເນາະ ເປັນສີແດງ ເພິ່ນວ່າ ເອົາ ໃນກະຍາເນາະ ທັງຄູ່ກໍຖືວ່າສູ້ກັນສຸດຄວາມສາມາດເນາະ. ຖືວ່າກຳມະການໃຫ້ຈາກກັນໄປເນາະ. ອາດຈະມີຮອບໜ້າ ກະບໍ່ວ່າກັນເນາະ. ຄູ່ຕໍ່ໄປເປັນຄູ່ທີສາມເນາະ ລະຫວ່າງຈີລິວ ສອນຊຽນສານຝັນ ຂອງເມືອງໄຊເສດຖາ ພົບກັບທາງສະຫຼາມເງິນ ຮຸ່ງໂລດ KS ຮຸ່ງໂລດ KS ວ່າເປັນຄ້າຍຂອງທ່ານອາຈານຄຳໄສເນາະ KS ເອົາອັນນ້ຳລ້າງຜ້ານະ ບ່ອນຜ້ານະ ບ່ອນຜ້ານະ. ເອົາ ຄະນະກຳມະການນີ້ກໍມອບໃຫ້ທາງອາຈານພູວົງ ຄຳສຸນທອນເນາະ ໃຫ້ກຽດຕັດສິນເວທີ. ກຳມະການສາມທ່ານປະຈຳທີ່ໃຫ້ຄະແນນເຕັມພ້ອມ. ເອົາ ມວຍມີແຕ່ສີ່ຄູ່ ຄົມພະຍັກ. ໂອ້ ຄ້າຍມວຍ KS ແລ້ວແມ່ນຂອງອາຈານຄຳໄສ ຮຸ່ງໂລດ KS. ນ້ຳຢູ່ນີ້ ລ້າງຜ້າເນາະ ຄັນຖ້າຍົກແລ້ວມັນຕາຍ. ຄືກັນ ປາດຫູຄົນດຽວກັນເນາະ. ມວຍນີ້ເປັນມວຍລຸ້ນໃຫຍ່ຂຶ້ນມາ 50 ກິໂລ. ເບົາຄູ່ທີສີ່ເລີຍ. ວ່າມວຍຄູ່ທີສີ່ ເນື່ອງຈາກວ່າມວຍຄູ່ທີສາມເນາະ ຄູ່ທີສອງ ຄູ່ທີສອງມາບໍ່ທັນ ເວລາເຫັນພ້ອມກັນທັງ ຄືວ່າ ຕໍ່ໄປຄົງຈະແຕ່ງຕົວແລ້ວ. ກາບຂອບຄຸນກັບນັກມວຍສີແດງ ເດີນທາງມາຈາກຄ້າຍມວຍ ສ.ຊຽງສານ ປັກກີ່ລິ້ວ ສ.ຊຽງສານ ໄປ. ເປັນລຸ້ນໃຫຍ່ 50 ກິໂລ. ສຳລັບຄູ່ຕໍ່ສູ້ ນັກມວຍມຸມສີຟ້າ ສະຫຼາດເງິນ ລຸງເລີດ ເອເອັສ. ເປັນລຸ້ນໃຫຍ່ໃນການແຂ່ງຂັນມື້ນີ້ 50 ກິໂລ ຖືວ່າແໜ້ນ ຜູ້ທີ່ນຳໃຊ້ ສ່ວນໃຫຍ່ນັກມວຍເຮົານີ້ມັນຍັງຊອກເຂົ້າເນາະ ສ່ວນໃຫຍ່. ແຕ່ຈິງແລ້ວວ່າເວທີມວຍນີ້ຈະເນັ້ນໝັດແຂ້ງເທົ່ານັ້ນ. ເອົາ ກຳມະການສັ່ງຢຸດແລ້ວ. ຖ້າບໍ່ມີໄປກໍບໍ່ໄດ້ຄະແນນເນາະ. ເນັ້ນທີ່ໝັດແຂ້ງ. ດູເດືອດອີ່ຫຼີ ດູເດືອດອີ່ຫຼີ ມວຍຄູ່ນີ້ຕ້ອງແນວນີ້ເນາະ. ເຂົ້ານີ້ບໍ່ຕ້ອງເອົາມາໃຊ້ເນາະ ກຳມະການເພິ່ນບໍ່ໃຫ້ຄະແນນ. ເນັ້ນຢູ່ທີ່ແຂ້ງກັບໝັດ. ເຂົາແມ່ນເນາະ ປະເທດໃດ? ໂອ້ ຝັ່ງໄທ. ຕົກໃດ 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 ນີ້ຂອງຊອດຢູ່ອັດຕະຫຼອດເນາະ ໃສ່ນ້ຳລ້ຽງດີ. ຖືວ່າຈະເຂົ້າສູ່ຍົກທີສອງ. ເອົາແລ້ວ ມີຂີ້ມູກແດງອອກມາອີກແລ້ວ ວ່າຈະປຸ້ຍ ມາແລ້ວ ມາແລ້ວ. ມວຍຄູ່ນີ້ບອກວ່າມາສູ້ ບໍ່ມີໃຜຍອມກັນງ່າຍໆ. ຍົກສຸດທ້າຍແລ້ວ ໝາຍ 3 ຍັງມີຄວາມ ມີແຜນອອກໄປແລ້ວ. ເບິ່ງວ່າຈະອອກກັນແບບໃດ. ໂອ້ໂຫ ປ່ຽນຢູ່ປ່ຽນໄປທັງຄູ່ ວ່າປ່ຽນຢູ່ປ່ຽນໄປນຳກັນທັງຄູ່. ໂອ້ໂຫ ຜົນການຕັດສິນອອກມາແລ້ວ ອີວິວ ໂອ້ ຕົ້ນໆມາດີເນາະ ອີວິວ ອອກອາການ ກະບໍ່ເປັນຫຍັງ ລົງມາເອົາໄວ້ ການເຊຍບໍ່ເປັນຫຍັງເນາະ. ເອົາ ຄູ່ຕໍ່ໄປ ກຳມະການ ກະມອບໃຫ້ທ່ານອາຈານສັງໄຊອີກຮອບໜຶ່ງ ທ່ານອາຈານໄຊເພິ່ນ. ໂອ້ ເອົາຄົນໄທ ສັງໄຊ ສັງໄຊ ລາວຊະນະ ລາວຊະນະບໍ່? 63 ທີ່ພັກເລີຍ ແລ້ວເປັນການຊ້ອມ ລາວຊະນະເດ້. ໃສ່ເລີຍ ຖືວ່າເປັນມວຍຄູ່ປິດທ້າຍ ຜູ້ທີຫ້າ ສົມເສັງ ສອນຊຽນ ຈາກບ້ານສິງທອງນ້ອຍ ຈາກຄ້າຍມວຍລຸງໂລດເຄ ຈັນດຳມວຍບໍ່ ຖືວ່າເມື່ອກີ້ນີ້ນ້ອງວີ ຖືວ່າເອົາຊະນະອີກຮອບໜຶ່ງແລ້ວເນາະ ລາຍການຊິງແຊ້ມມວຍສາກົນເອເຊຍ ອັນນີ້ເອເຊຍ ອັນນີ້ກໍໄລ່ສົດມາທີ່ພຸ້ນເລີຍ ສະພາບບໍ່ໄດ້ໄປນະ. ລາວແທງເຂົ້າມາ ມາແຈ້ງຕົວແລ້ວ ທີມງານແຈ້ງໄປເລີຍເນາະ ເພື່ອບໍ່ໃຫ້ເສຍເວລາ. ເອົາຜູ້ດຽວບໍ່? ດ້ວຍຕີກັນ. ນັກມວຍຄົງຈະກຽມພ້ອມແລ້ວ. ໄປຄູ່ປິດທ້າຍ ບໍ່ສັ້ນໆ ເວລາ ໄປພົບກັບນັກມວຍມຸມສີແດງ ສ່ວນເສັງ ສອງເຈັດສາມ ໄປ. ແລ້ວກໍມາທາງມຸມສີຟ້າ ເດັ່ນຊາຍຂາວ ຈາກຄ້າຍມວຍເພັດນະຄອນ. ເອົາ ຖືວ່າເປັນມວຍຄູ່ປິດທ້າຍໃນການແຂ່ງຂັນວັນເສົາທີ 20 ເດືອນ 4. ໂອ້ ຖືວ່າເດັ່ນຊາຍຂາວນີ້ ຖືວ່າເປັນມວຍມາແທນເນາະ ຈະເປັນທາງສິງທອງນ້ອຍ ຄ້າຍມວຍຢູໂຣເຄ. ຖືວ່າໄດ້ໄໝ? ເ ບໍ່ເປັນຫຍັງ ເປັນຫຍັງ. ແລ້ວ ແລ້ວ ໂອ້ໂຫ ເອົາແລ້ວ ແຕ່ວ່າຈິດໃຈເກີນຮ້ອຍ ສີຟ້າ ລົງຍັງຢືນກັນມາໄດ້ ໂອ້ ໃຈເກີນຮ້ອຍແນ່ນອນ ໄວໆ ຈາກເຄເລີຍ. ເອົາແລ້ວ. ໂອ້ໂຫ ບໍ່ແມ່ນທຳມະດາ ສ່ວນເຕັມສຸດຍອດ. ບໍ່ວ່າກັນ ຂໍສຽງປົບມືໃຫ້ນຳເດີຄູ່ແດ່. ໂອ້ ສຳລັບການແຂ່ງຂັນເສົານີ້ ປະຈຳວັນທີ 20 ເດືອນ 4 ສຳລັບວັນນີ້ກໍຖືວ່າເປັນອັນສິ້ນສຸດ. ສຳລັບວັນເສົາໜ້າ ຖືວ່າຂອງແທ້ແນ່ນອນເນາະ. ກອງຊົງກອງເຊຍກໍຊ່ວຍບອກຕໍ່ໆກັນ ມາເບິ່ງມາຊົມກັນໃຫ້ຫຼາຍໆຂຶ້ນ. ຖືວ່າວັນເສົາໜ້າ ຫຼືວ່າເສົາຊິມາ ພົບພໍ້ກັນໃໝ່. ມາບໍ່ລະ ໂອ້ຍ ດີ ຕີດີເນາະ ດີເນາະ ດີ ດີ ຕີດີ ຍົກມືເສຍເຂົາ ຍົກສອງຂຶ້ນມາຕີ ເອີ້ນຂຶ້ນມາ ສາມ ອັດເລີຍເດ້ ອັດເລີຍ ໃສ່ຄວາມສົນ. ມີຜູ້ໜຶ່ງສະເໝີ. ຈັກແປະ ຈັກແປະ.